ພິ່ນເລີຍ. ໂດຍໆ ເອົ້າ ຊັ້ນແຫຼະ ນ້ອງຊິໄປຫານ້ອງເດີມ ນ້ອງເດັ່ນກ່ອນ. ໂອເຄ ໂດຍໆ ໄປກ່ອນເດີ. ໂດຍໆ ໂດຍໆ ໄປ. ເຂົາເອົາເສັ້ນກໍຕອນເຂົາຍໍເຮືອນຕົວນີ້. ອໍ ເອົາໄມ້ມາຄ້ຳ. ເນາະ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເອີຍ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດເນາະ. ຕອນນີ້ບ່າວຕູນກະຢູ່ບ້ານນ້ອງເດີມເນາະ ກະມື້ເຊົ້ານີ້ກະຢູ່ບ້ານນ້ອງເດີມຄືເກົ່າ ກະມາສົ່ງໄມ້ເນາະ. ແຕ່ວ່າທາງຜູ້ໃຫຍ່ໃຈບຸນເພິ່ນບອກໃຫ້ຊື້ຂອງກິນໃຫ້ນ້ອງເດີມນ້ອງເດັ່ນ ເພິ່ນວ່າເນາະ ເພາະວ່າເພິ່ນໂອນເງິນຈຳນວນ 3,500 ບາດເນາະ ເພິ່ນໂອນໃຫ້ຊື້ໄມ້ ແຕ່ວ່າທີ່ເຫຼືອນີ້ແມ່ນໃຫ້ຊື້ຂອງກິນ ເພາະວ່າໄມ້ນີ້ມັນຢູ່ປະມານຢູ່ 3,000 ພີ່ນ້ອງເນາະ 3,000 ນີ້ແຫຼະ 3,000 ປາຍ 3,000 ນີ້ແຫຼະ ປະມານ 3,000 ໄມ້ເນາະ ກະຍັງເຫຼືອຢູ່ປະມານ 4,000 ປາຍເນາະ ເງິນ ເອີຍ 400 ປາຍ 400 ປາຍບາດ ກະເລີຍບ່າວຕູນກະເລີຍໄດ້ຊື້ຂອງກິນເນາະ. ມານີ້ຕາກ້ອງ ອັນນີ້ມີມາມ່າ ມີໄຂ່ໄກ່ ມີຜັກຊູ້ ທາງລາວເອີ້ນຜັກຊູ້ ແຕ່ວ່າທາງຝັ່ງໄທເພິ່ນເອີ້ນວ່າອີ່ຫຍັງເນາະ ແລ້ວກະມີໝາກກ້ຽງ. ສຳລັບແຟັບນີ້ແມ່ນບ່າວຕູນບໍ່ໄດ້ຊື້ ທາງຮ້ານແລກເງິນເພິ່ນແຖມໃຫ້ພີ່ນ້ອງເນາະ. ເພາະວ່າມື້ເຊົ້ານີ້ກະຢາກ ບ່າວຕູນເອົາເງິນຢາກຫຼາຍແດ່ ເພາະວ່າມັນມີສອງທ່ານ ສອງຜູ້ໃຫຍ່ໃຈບຸນນະ ເພິ່ນໂອນເງິນມາພ້ອມກັນ ທາງເຈົ້າຂອງຮ້ານກະເລີຍໄດ້ມີຂອງແຖມ ກະພໍດີເລີຍຊິມາໃຫ້ນ້ອງເດີມເລີຍ ເພາະວ່າເງິນຈຳນວນນັ້ນກະເປັນເງິນຂອງທີ່ແບບເພິ່ນຊິຊ່ວຍເຫຼືອນ້ອງເດີມແຫຼະເນາະ ພີ່ນ້ອງເນາະ. ຊິຈະເອົາແນວໃດເດ້ ຫຼືວ່າໄປເອີ້ນນ້ອງເດີມກ່ອນບໍ່ເນາະ? ໄປ ໄປເອີ້ນນ້ອງເດີມກ່ອນໄປ. ເອີເນາະ ອ້າຍນົງ ອັນນີ້ມາທັກທາຍອ້າຍນົງກ່ອນ. ສະບາຍດີອ້າຍ ສະບາຍດີ ສະບາຍດີ. ໂດຍ ສະບາຍດີເດີບ່າວຕູນ. ມາດົນແລ້ວລະ ສະບາຍດີ. ໂດຍ ມາດົນແລ້ວ ມາປະມານ 30 ນາທີ. ອໍ ບໍ່ດົນພີ່ນ້ອງເອີຍເນາະ. ມາທາງບ້ານມານີ້ເລີຍບໍ່? ໂດຍ ໂດຍ. ອໍ ເນາະ ມາແຕ່ນີ້ເລີຍ ຄືວ່າຝົນຊິຕົກນະ. ແຕ່ເຊົ້າແລ້ວພີ່ນ້ອງ ແຕ່ເຊົ້າ. ນ້ອງຄິດວ່າອ້າຍໄປທົ່ງຫວາຍ ເພາະວ່າເມື່ອວານອ້າຍວ່າຊິໄປທົ່ງຫວາຍ. ບໍ່ ວ່າຊິໄປທົ່ງຫວາຍ ແຕ່ໃຫ້ທາງບ່າວໂກ້ໄປທາງນີ້ກ່ອນ. ວ່າຊິມານີ້ ເພິ່ນຊື້ໄມ້ຊື້ຕອກນີ້ ແລ້ວກະຊິມາ ຄືລະອຽດແລ້ວຊິເອົາເງິນໃຫ້ເພິ່ນຫັ້ນນະ. ໂດຍ ໂດຍ ໂດຍ. ໄມ້ເສັ້ນພີ່ນ້ອງເອີຍເນາະ. ໂດຍ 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 10 ໂຕຫັ້ນແຫຼະ. ໂດຍ ໂດຍ. ທາງບ່າວນົງຍັງເຫຼືອ ເພິ່ນວ່າຍັງເຫຼືອຢູ່ 8-9 ແສນນີ້ແຫຼະ. ໂດຍ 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 ໂດຍ. ກໍເລີຍໃຫ້ທາງເພິ່ນເລີຍ. ໂດຍ ໂດຍ ເອົ້າ ຊັ້ນແຫຼະ ນ້ອງຊິໄປຫານ້ອງເດີມນ້ອງເດັ່ນກ່ອນ. ໂອເຄ ໂດຍ ໂດຍ ໄປກ່ອນເດີ. ໂດຍ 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 ໄປ ໄປ ພີ່ນ້ອງເອີຍ. ນ້ອງເດີມນ້ອງເດັ່ນ ຜູ້ວ່າຢູ່ ຊິແມ່ນຢູ່ເຮືອນນັ້ນແຫຼະ ບອກມາເອົາເຄື່ອງເນາະ. ເຮືອນກະຊິແລ້ວແລ້ວລະພີ່ນ້ອງເນາະ. ສະບາຍດີ ສະບາຍດີ ສະບາຍດີນ້ອງເດີມນ້ອງເດັ່ນ ເຮັດຫຍັງຢູ່? ອ້າຍມີເຄື່ອງມາຊິມາໃຫ້ນີ້ນະ. ໄປ ໄປເອົານຳອ້າຍກ່ອນຄົນໜຶ່ງ ໄປເອົານຳອ້າຍກ່ອນ ຈຶ່ງມາລົມກັນ. ນ້ອງເດັ່ນ ນ້ອງເດັ່ນກະໄດ້ ນ້ອງເດີມເປັນຜູ້ຍິງ. ໄປ ນ້ອງເດັ່ນ ມາທາງນີ້ ກະເທີຍລະ ສະບາຍດີກ້ອງກ່ອນ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ໂດຍ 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 ສະບາຍດີ ໂດຍ ສະບາຍດີ ສະບາຍດີເດີ. ໂດຍ ໂດຍ ສະບາຍດີນ້ອງເດັ່ນ ສະບາຍດີ. ໃຫຍ່ໃຈບຸນທຸກທ່ານ ສະບາຍດີເດີ. ໂດຍ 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 ໂດຍ. ສະບາຍດີ FC ຝັ່ງໄທຝັ່ງລາວຕ່າງ ໂດຍ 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 ສະບາຍດີເດີ. ໂດຍ ໂດຍ ໄປ ນ້ອງເດັ່ນ ຈະລົງທາງນັ້ນເລີຍບໍ່? ໄປ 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 ມາ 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 ເຈົ້ານ້ອງມາ. ເນາະ ກະບ່າວຕູນກະໄປເອີ້ນນ້ອງເດີມກັບນ້ອງເດັ່ນນະ ເພາະວ່າທາງອັນເຄື່ອງຂອງຜູ້ໃຫຍ່ໃຈບຸນເພິ່ນບອກໃຫ້ຊື້ເນາະ. ນ້ອງເດັ່ນ ນະ ກະຊິຈັບ ກະບໍ່ແມ່ນວ່າອັນນັ້ນດອກພີ່ນ້ອງເນາະ ມັນຈັບຍາກພີ່ນ້ອງເນາະ ກະຢາກໃຫ້ນ້ອງເດັ່ນມາເອົາ ມາຈັບຊ່ອຍຊີ້ນະ. ນີ້ ຢູ່ໃສລະນ້ອງເດັ່ນ? ຄົນດຽວກະໄດ້ ນ້ອງເດັ່ນ. ນ້ອງເດີມກໍໄດ້ ນ້ອງເດີມກໍໄດ້ຊັ້ນ ເດີມ ເດີມ ມາ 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 ເດັ່ນຄາວຽກນະ ນ້ອງເດັ່ນຄາວຽກ ຈັບຊ່ອຍອ້າຍຊ້າງ ນີ້ໆ ມາ ຈັບໄປພຸ້ນໄປ ໄປເຮືອນ ຈັກໜ້ອຍກ່ອນໄປລົມກັນຢູ່ພຸ້ນ ໄປ ໄປ ນີ້ໆ ໄດ້ບໍ່? ໄດ້ ໄປ ເນາະ ເພິ່ນເຮັດຫຍັງຫັ້ນ? ເຂົາເອົາເສັ້ນຕໍ່ຕານເຂົາຫຍ້າເຮືອນ ເບິ່ງ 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 ເອົາເລີຍບັດນີ້ ເຮັດຫຍັງນີ້? ເຂົາເອົາເສັ້ນຕໍ່ຕານເຂົາຫຍ້າເຮືອນໂຕນີ້. ອໍ ເອົາໄມ້ມາຄ້ຳ ຢ້ານມັນລຸ ແມ່ນບໍ່? ເຂົາເອົາອອກ ເອົາອອກ ເອົາ ເອົາເຂົ້າ ຂໍອະນຸຍາດຂຶ້ນເດີ ຂຶ້ນ ຂຶ້ນ ມາ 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 ຕາກ້ອງມາ. ເລັວເນາະ ໂອ້ ຂອບໃຈ ຂອບໃຈ ເບິ່ງ ເບິ່ງແປັບໜຶ່ງກ່ອນ ດຽວຊິໄປຖ່າຍເບິ່ງພຸ້ນກ່ອນ. ເອົາມາກິນພວກເຈົ້າພວກໜຶ່ງ. ພີ່ນ້ອງເອີຍ ໄດ້ໆ ເຮັດຫຍັງອ້າຍຊ້າງ? ນີ້ ປ່ຽນຕົງນີ້. ໂອ້ ຢ້ານມັນລຸບໍ່ ຫຼືວ່າໃດ? ແມ່ນ. ເອົາ ຄັນຊັ້ນພວກນ້ອງລົງກ່ອນເດີຊັ້ນ. ລົງກ່ອນ ລົງກ່ອນເນາະ. ລົງກ່ອນ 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 ນະ ເນາະ ຢູ່ໃສນ້ອງເດັ່ນ? ໂອ້ຍ ຂຶ້ນມາ ນ້ອງເດັ່ນຂຶ້ນມາ ເນາະ. ດອກໄມ້ ເນາະ ທັກທາຍສະບາຍດີກ້ອງອີກຄັ້ງໜຶ່ງ. ສະບາຍດີ. ໂດຍໆ ສະບາຍດີອີກຄັ້ງເດີເນາະ. ສະບາຍດີອີກຄັ້ງເດີ. ສະບາຍດີ. ອັນນີ້ກໍຄືຂອງຜູ້ໃຫຍ່ໃຈບຸນທີ່ເພິ່ນຊື້ອັນໄມ້ແປ້ນປູຫັ້ນ. ໂດຍ. ພໍດີເງິນທີ່ເຫຼືອເພິ່ນບອກໃຫ້ຊື້ຂອງກິນໃຫ້ນ້ອງເດີມ ນ້ອງເດັ່ນ ເພິ່ນວ່າພໍໃຫ້ມີຮອຍຍິ້ມແດ່ ລອງຍິ້ມແດ່ ຍິ້ມແດ່ ຍິ້ມແດ່ ນ້ອງເດັ່ນເມື່ອຍພີ່ນ້ອງເອີຍ ເຮັດຊ່ວຍສ້າງ ເມື່ອຍ ນີ້ເມື່ອຍກະແກະກິນເລີຍນີ້ ນີ້ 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 ແກະກິນເລີຍ ມີແກັດໜຶ່ງ ແລ້ວກະໄຂ່ໄກ່ ແລ້ວກະບໍ່ໄດ້ເຂົ້າຕະຫຼາດ ເພາະວ່າຊື້ຢູ່ແຄມທາງຫັ້ນ ບໍ່ໄດ້ເມືອຕະຫຼາດເມືອງ ມັນໄກແດ່ ບໍ່ໄດ້ເມືອຕະຫຼາດເມືອງ ກໍເລີຍໄດ້ຊື້ອັນນີ້ ແລ້ວກະມີສະບູ ສະບູນີ້ແມ່ນຂອງທາງຮ້ານເພິ່ນແຖມ ເພາະວ່າອ້າຍກໍໄດ້ເອົາເງິນຢາກຫຼາຍແດ່ ມື້ນີ້ 10 ກວ່າລ້ານນະ ລວມທັງໝົດທັງມວນນະ 10 ກວ່າລ້ານ ເພາະວ່າສອງເຈົ້າສອງທ່ານເພິ່ນຝາກເງິນມາໃຫ້ ແຕ່ວ່າເພິ່ນກໍເລີຍແຖມສະບູແຟັບຫັ້ນນະ ບໍ່ແມ່ນສະບູດອກ ແຟັບ ແຟັບເສື້ອ ຊັກເຄື່ອງຊັກຂອງ ແລະ ພວກນ້ອງກໍໄດ້ຊັກເຄື່ອງຊັກຂອງກັນເດ້. ເນາະ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໂອ້ຍ ອ້າຍວ່າອ້າຍຊິຊື້ມາໃຫ້ ມັນຊ້າໂພດເນາະ. ອ້າຍຕູນເດ ກິນເຂົ້າແລ້ວບໍ່? ກິນແລ້ວ ພວກອ້າຍໄປລົງຄລິບ ໄປຕັດຄລິບຢູ່ຫັ້ນ ແລ້ວພໍດີຢາກເຂົ້າບໍ່ໄຫວ ພໍດີສັ່ງເຂົ້າປຽກມາກິນສາມຄົນ. ໂດຍ ໂດຍ. ເນາະ ເມື່ອຍບໍ່? ເມື່ອຍ ມັນກໍເມື່ອຍແຫຼະເນາະ ພີ່ນ້ອງເນາະ ໃຜຊິບໍ່ເມື່ອຍ ເຮັດວຽກເຮັດງານ ແຕ່ກໍ ບ່າວຕູນຄິດວ່າໜ້າຈະມີກຳລັງໃຈຢູ່ ເພາະວ່າທາງໄມ້ອີ່ຫຍັງເຮົາກໍຄົບ ວ່າທາງອ້າຍບ່າວອານົງນີ້ມີແປ້ນແອ້ມແລ້ວ ໄມ້ເຊີລາ ງົບນີ້ແມ່ນທາງອ້າຍບ່າວອານົງເນາະ ສຳລັບງົບ ສຳລັບໄມ້ກົບ ວົງກົບກັບບານປະຕູ ມັນມີທາງບ່າວຕູນ ແລ້ວກໍບ່າວເຈັບເນາະ ທາງຜູ້ໃຫຍ່ເພິ່ນມອບໝາຍໃຫ້ ແລ້ວກະໄມ້ແປ້ນປູ ມີທາງບ່າວຕູນ ເພາະວ່າມີຜູ້ໃຫຍ່ເພິ່ນໃຫ້ບ່າວຕູນເປັນສະພານບຸນໃຫ້ເນາະ ກໍຄືເພິ່ນຢູ່ຝັ່ງໄທພຸ້ນແຫຼະ ທາງແມ່ເພິ່ນເນາະ ກະມື້ວານນີ້ກໍໄດ້ໂທລົມກັບແມ່ເພິ່ນຢູ່ ແມ່ເພິ່ນກໍກຳລັງເຮັດວຽກຢູ່ເນາະ. ໂຕອັນຍັງບໍ່ ຫຼືວ່າພໍດີເບິດແລ້ວ ພໍດີບ່າວຕູນເອົາມາໃຫ້ເລີຍເນາະ ກະປະຢັດ ປະຢັດກິນ ອັນນີ້ມັນກິນຕອນແລງເລີຍ. ໂດຍ. ຄັນກິນໄວ້ມື້ອື່ນມື້ຮືມັນຊິຫ່ຽວ ແຕ່ວ່າອັນນີ້ນະກິນປະຢັດໄດ້ຢູ່ນີ້ ອັນນີ້ກິນປະຢັດໄດ້ຢູ່ ສອງຄົນກໍຄືຊິບໍ່ໝົດດອກ ບໍ່ໝົດງ່າຍວ່າຊັ້ນຊະເນາະ. ໂດຍ. ຈັ່ງໃດນ້ອງເດັ່ນ ບໍ່ມີຫຍັງຊິເວົ້າບໍ່? ມີແຕ່ບ່າວຕູນເວົ້າຜູ້ດຽວເລີຍ ບໍ່ມີແນວຊິຖາມບ່າວຕູນບໍ່? ເອົາ ເບິ່ງ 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 ບໍ່ສຽບກໍໄດ້ ເວົ້າເລີຍ ບໍ່ມີແນວຊິຖາມຊິຫຍັງຫວາ? ບໍ່ເປັນຊິຖາມ ບໍ່ເປັນຊິຖາມ. ຄືທາງ FC ກໍເຄີຍເມັ້ນວ່າ ໂອ້ ນ້ອງເດັ່ນນີ້ແບບບໍ່ປາກບໍ່ຕີງເລີຍ ຢູ່ແນວໃດຢູ່ແນວນັ້ນເລີຍ ກໍສ່ຳແບບຮູບແຕ້ມ ວ່າຮູບປັ້ນ ແຕ່ນ້ອງເດີມແລ້ວເວົ້າຈາຫຍັງເນາະ. ກໍອ້າຍກໍດີອົກດີໃຈທີ່ແບບວ່າຜູ້ໃຫຍ່ໃຈບຸນແບບເມດຕາພວກນ້ອງ ແລ້ວກໍຂອບໃຈທີ່ແບບຜູ້ໃຫຍ່ໃຈບຸນທີ່ແບບວ່າໃຫ້ບ່າວຕູນ ແລ້ວກໍທີມງານເປັນສະພານບຸນໃນຄັ້ງນີ້. ກະບໍ່ໄດ້ຍິນປານໃດພີ່ນ້ອງເອີຍ ເພາະວ່າຊ່າງເຮົາກຳລັງເຮັດ ກຳລັງຕົບໄມ້ຢູ່ ກໍບໍ່ຢາກຍິນປານໃດ. ກໍມີແຕ່ມາຢາມນ້ອງນຸ່ງ ເພາະວ່າມື້ເຊົ້ານີ້ກໍບໍ່ທັນ ວ່າຊິຊື້ກໍບໍ່ທັນມື້ເຊົ້ານີ້ ເພາະວ່າໜຶ່ງສອງມາກໍລົດເຕັມແດ່ ເພາະວ່າເຮົາລົດນ້ອຍພີ່ນ້ອງເອີຍເນາະ. ເອົາ ກະມີຫຍັງຢາກຈະເວົ້າທາງຜູ້ໃຫຍ່ເພິ່ນບໍ່? ເພິ່ນຊື້ຂອງກິນມາໃຫ້. ຂອບຄຸນ. ເບິ່ງແນມກ້ອງເລີຍ. ແນມກ້ອງ ແນມກ້ອງເດີ. ເອົາ ນ້ອງເດີມເວົ້າກ່ອນ ນ້ອງເດີມເວົ້າກ່ອນ. ຢາກຂອບໃຈທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທເດີ. ໂດຍ. ເພິ່ນຊື້ອັນນີ້ມາໃຫ້ ຂອບໃຈເພິ່ນ ຂອບອົກຂອບໃຈເພິ່ນ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນຢູ່ທາງໄທ ທີ່ຊ່ອຍເຫຼືອນ້ອງເດີມກັບນ້ອງເດັ່ນ. ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບບໍ່ສູ່ໄດ້ ຄວາມໄຂ້ບໍ່ສູ່ມີ ໃຫ້ລ່ຳໃຫ້ລວຍ ໂຊກໃຫ້ໝານ ໃຫ້ເຮັງໃຫ້ປັງ ນອນກໍໃຫ້ໄດ້ເງິນໝື່ນ ຕື່ນກໍໃຫ້ໄດ້ເງິນແສນ ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ຂໍໃຫ້ອາຍຸໝັ້ນຄົງຂວັນຍືນ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ເອົາ ນ້ອງເດັ່ນອີກ ນ້ອງເດັ່ນອີກ ເວົ້າເລີຍ ມັນໄດ້ຍິນຢູ່ ເວົ້າເລີຍ. ຂອບຄຸນ ຂອບຄຸນຫຼາຍໆເດີ ທາງພໍ່ໃຫຍ່ໃຈບຸນ ຫຼືວ່າແມ່ໃຫຍ່ໃຈບຸນ ຂໍໃຫ້ເພິ່ນສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງປາດຖະໜາ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ. ຂໍໃຫ້ເພິ່ນເຮັດວຽກອັນໃດກໍຂໍໃຫ້ເພິ່ນປະສົບຜົນສຳເລັດ ຢ່າເຈັບຢ່າໄຂ້ເດີ. ຂໍໃຫ້ເພິ່ນຢູ່ດີມີແຮງ ສຸກກາຍສຸກໃຈເດີ ສາທຸ ເນາະ. ນີ້ກໍຄືການໃຫ້ອວຍພອນຂອງນ້ອງເດີມກັບນ້ອງເດັ່ນ ພີ່ນ້ອງເອີຍ. ກໍຄືເງິນຈຳນວນນີ້ເນາະ ຖ້າບ່າວຕູນກໍບໍ່ໄດ້ແຈ້ງເມື່ອກີ້ນີ້ ທີ່ເພິ່ນໂອນມາ ເພິ່ນໂອນມາກໍ 3,500 ບາດ 3,500 ບາດເພິ່ນໂອນ ລວມກັບຄ່າໄມ້ເລີຍ ຄ່າໄມ້ ແລ້ວກໍເພິ່ນວ່າທີ່ເຫຼືອແມ່ນໃຫ້ບ່າວຕູນຊື້ຂອງກິນ ກໍເຫຼືອຢູ່ປະມານ 400 ປາຍນີ້ແຫຼະ 400 ປາຍບາດນີ້ແຫຼະ. ເງິນລາວກໍປະມານ 200,000 200,000 ກວ່າກີບນັ້ນແຫຼະ 200,000 ກວ່າກີບ. ເງິນໄທກໍ 400 ກວ່າບາດ 400 ກວ່າບາດ ເງິນລາວກໍ 200,000 ກວ່າກີບ. ບ່າວຕູນກໍໄດ້ຊື້ອັນນີ້ມາໃຫ້ ເພື່ອໃຫ້ນ້ອງໃຫ້ນຸ່ງໄດ້ກິນ ແລ້ວກໍທາງແມ່ເພິ່ນກໍ ບ່າວຕູນເຊື່ອວ່າທາງແມ່ເພິ່ນກໍໄດ້ເບິ່ງລູກນ້ອງ. ຢ່າໂສກຢ່າເສົ້າແມ່ ຍິ້ມແມ່ ເພິ່ນໃຫ້ພວກເຈົ້າຍິ້ມເດ້ ແບບບໍ່ຕ້ອງໂສກເສົ້າຈັ່ງຊີ້. ຟັງອ້າຍຕູນເວົ້າ. ອໍ ແບບ ຕັ້ງໃຈຟັງ. ຂອບໃຈ ຂອບໃຈເນາະ. ກໍສຸດທ້າຍທ້າຍສຸດນີ້ກໍບ່າວຕູນກໍຕ້ອງຂອບອົກຂອບໃຈເນາະ ທີ່ທາງຜູ້ໃຫຍ່ເພິ່ນເຊື່ອໝັ້ນບ່າວຕູນ ແລ້ວກໍທີມງານ ແລ້ວກໍໃຫ້ບ່າວຕູນ ແລ້ວກໍທີມງານເປັນສະພານບຸນໃນຄັ້ງນີ້ເນາະ. ເອົາ ກໍ ເອົາ ກໍມີແຕ່ວ່າກໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທີ່ຊັບພອດກັນມາຕະຫຼອດເນາະ ເພາະວ່າທາງດ້ານຈິດໃຈ ທາງດ້ານເງິນຄຳເນາະ. ຖ້າຜູ້ໃຫຍ່ໃຈບຸນທາງໃດແບບວ່າຢາກຈະສ້າງບຸນຮ່ວມກັນເນາະ ກໍສາມາດຕິດຕໍ່ຫາທາງບ່າວຕູນ ຫຼື ທີມງານເນາະ ກໍທາງທີມງານ ແລ້ວກໍບ່າວຕູນກໍຍິນດີເປັນສະພານບຸນໃຫ້ເນາະ. ກໍຂໍອວຍໄຊໃຫ້ພອນທາງຜູ້ໃຫຍ່ໃຈບຸນທາງຝັ່ງໄທເດີເນາະ ໃຫ້ມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີ ລ່ຳລວຍ ລ່ຳລວຍ ໄປໃສມາໃສກະໃຫ້ໄດ້ລອດປອດໄພ ຄ້າຂາຍໃຫ້ເຮັງໆ ໝານໆ ຕະຫຼອດປີຕະຫຼອດໄປເດີເນາະ ສາທຸເນາະ. ກະສຳລັບຄລິບນີ້ກະບ່າວຕູນກະຊິຂໍຕໍ່ຈົບຢູ່ບ່ອນນີ້ເລີຍເດີເນາະ ແລ້ວກະບໍ່ມີຫຍັງຫຼາຍ ກະມີແຕ່ວ່າຕິດຕາມຕໍ່ໄປ ທາງທີມງານ ແລ້ວກະບ່າວຕູນເຮັດຫຍັງກະຊ່າງ ທາງບ່າວຕູນກະຈະໄດ້ອັບເດດໄປເລື້ອຍໆເນາະ. ເອົາ ຂໍຄຳວ່າສະບາຍດີເດີເນາະ ເຈີກັນໃນຄລິບຕໍ່ໄປ.